ປູກບໍ່ໄດ້ໃສ່ປຸຍເດ້ພີ່ນ້ອງ ອັນນີ້ກໍ ແຕ່ວ່າມັນກໍງາມ ກໍຖືວ່າງາມຢູ່ພີ່ນ້ອງ ພໍໄດ້ກິນພີ່ນ້ອງເອີຍ ເດ້ ໂຕມັນງາມກໍໃຫຍ່ ພໍໄດ້ກິນຢູ່ພີ່ນ້ອງເອີຍ ເດ້. ລວມເບິດລະ 7 ເດືອນເລີຍພີ່ນ້ອງ ໄປຢູ່ຝັ່ງໄທ. ສາວແຫຼມນ້ອຍເຄີຍໄປຢູ່ໄທ 7 ເດືອນ ຮຽນຈົບມາແລ້ວກໍໄປ ເພິ່ນສົ່ງໄປເຮັດງານ ໄປຝຶກງານ ເພິ່ນເປີດໂຮງງານໃໝ່ ແລ້ວໄປຝຶກງານຢູ່ພຸ້ນ ໄປຫົກຄົນພີ່ນ້ອງ ລວມເບິດປະມານ 7 ເດືອນແຫຼະພີ່ນ້ອງ ໄປຢູ່ຝັ່ງໄທ ຢູ່ຊົນບູລີພີ່ນ້ອງ ແຖວອະມະຕະ ເພິ່ນເອີ້ນອະມະຕະ ມັນເປັນນິຄົມທີ່ແບບໂຮງງານໂດຍສະເພາະນະ ຢູ່ຊົນບູລີພີ່ນ້ອງ. ກຽມຢູ່ວ່າຊິເອົານ້ອງເທວໄປເຂົ້າໂຮງຮຽນ ແຕ່ປີກາຍນີ້ເວົ້າໄວ້ພີ່ນ້ອງ ຍັງບໍ່ໄດ້ເອົາໄປ ຍັງບໍ່ພ້ອມພີ່ນ້ອງເອີຍ. ຕອນນັ້ນເພິ່ນກໍຍັງນ້ອຍແດ່ ສາວແຫຼມນ້ອຍກໍອົດເອົາໄປສາກ່ອນ ເພິ່ນໃຫຍ່ແດ່ ບັດນີ້ເພິ່ນຮອດ 3 ປີແລ້ວ ປີນີ້ວ່າເດືອນ 9 ເປີດເທີມນີ້ ຊິເອົາເພິ່ນໄປເຂົ້າໂຮງຮຽນແລ້ວພີ່ນ້ອງເອີຍ. ສາວແຫຼມນ້ອຍຄິດເຫັນພໍ່ແມ່ຕົວເອງ ຄິດເຫັນປູ່ຍ່າທາງບ້ານພຸ້ນກໍຄືກັນ ແຕ່ກໍເພິ່ນກໍໃຫ້ເອົາເມືອຝາກຢູ່ ແຕ່ກໍຕົວເອງກໍຄິດຮອດລູກແດ່ ແລ້ວກໍຄິດວ່າລູກຜູ້ດຽວກໍຊິອົດລ້ຽງເອົາ ໃຫ້ຮູ້ຄວາມທຸກຄວາມຍາກດ້ວຍຕົວເອງ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນເນາະ. ບັນຍາກາດຕອນເຊົ້າພີ່ນ້ອງ ກິນເຂົ້າກິນນ້ຳແລ້ວ ແລະ ສາວແຫຼມນ້ອຍວ່າຊິມາເກັບຜັກ ຜັກທີ່ປູກໄວ້ນີ້ແຫຼະ ຊິເກັບຄັນສົ້ມພີ່ນ້ອງເອີຍ ເພາະວ່າໃສ່ແກງໃສ່ອ່ອມກໍໃສ່ຫຼາຍເລີຍ ມັນກໍໃຫຍ່ແລ້ວພີ່ນ້ອງ. ບັດນີ້ຊິຫຼົກໃຫ້ມັນເບິດ ແລ້ວກໍຈັ່ງຫາມາປູກໃໝ່ພີ່ນ້ອງເອີຍ. ຜັກທີ່ປູກໄວ້ກໍໃນສວນ ສວນນ້ອຍຫຼັງບ້ານພີ່ນ້ອງ. ບໍ່ໄດ້ໄປຫາເຫັດພີ່ນ້ອງ ເພາະວ່າມື້ນີ້ພໍ່ນ້ອງເທວເພິ່ນໄປເຮັດງານແຕ່ເຊົ້າພີ່ນ້ອງ ຕ້ອງ ບໍ່ມີບ່ອນພັກບ່ອນໄວ້ເດ້ພີ່ນ້ອງເອີຍ. ແຖວນີ້ແມ່ດຳມະລາວກໍຄາວຽກລາວພີ່ນ້ອງເອີຍ ກະມີແຕ່ສົງໄສນ້ອງໃພ້ນ້ອງຊາຍກໍຄືຊິໄປຫາເຫັດພຸ້ນແຫຼະ. ສາວແຫຼມນ້ອຍ ໂອ້ຍ ນອນກໍບໍ່ຢາກຫຼັບພີ່ນ້ອງ ຢາກໄປນຳໝູ່ພີ່ນ້ອງເອີຍ ແຕ່ວ່າຄາອ້າຍເທວ ເລີຍບໍ່ໄດ້ໄປມື້ນີ້ພີ່ນ້ອງ. ນ້ອງຊາຍພາມີເພິ່ນກໍເຂົ້າໄປເລາະເບິ່ງຄືກັນ ບໍ່ຮູ້ວ່າເພິ່ນໄດ້ຫຼືບໍ່ພີ່ນ້ອງ. ເພິ່ນມາຫາເຫັດຂົມນີ້ແຫຼະພີ່ນ້ອງ ແຕ່ບໍ່ຮູ້ວ່າໄດ້ຫຼືບໍ່ ໄປເລາະເບິ່ງກ່ອນເພິ່ນວ່າ. ໄປຜູ້ດຽວເພິ່ນ ໄຄແຕ່ມັນບໍ່ໄກພີ່ນ້ອງ ຢູ່ໃນນີ້ແຫຼະ. ສາວແຫຼມນ້ອຍກໍຊິມາຖ່າຍຄລິບໃຫ້ເບິ່ງຢູ່ເຮືອນຢູ່ຊານນີ້ແຫຼະພີ່ນ້ອງ ເຮັດວຽກຢູ່ເຮືອນ ຊິໄປເກັບຜັກໄວ້ຄັນສົ້ມພີ່ນ້ອງ. ເອົາ ເປັນຈັ່ງໃດກໍໄປເບິ່ງນຳກັນພີ່ນ້ອງ ຜັກທີ່ສາວແຫຼມຊິເອົາໄປຄັນສົ້ມມັນເປັນໃຫຍ່ສ່ຳໃດແລ້ວພີ່ນ້ອງ. ໂດຍ ໄປເບິ່ງໄປຊົມນຳກັນເດີພີ່ນ້ອງ. ກ່ອນໄປກໍມາເບິ່ງໜໍ່ໄມ້ກ່ອນພີ່ນ້ອງ. ຍາວເລີຍເດ້ພີ່ນ້ອງ ໜໍ່ໄມ້ພຸ້ນ ໄມ້ລ້ຽງນ້ອງຕົນກໍນີ້ ມື້ນັ້ນກໍສັບມາແລ້ວ ປົງອີກແລ້ວສອງໜໍ່ນະ ວ່າຊິມາສັບໄປຕົ້ມກິນກັບແຈ່ວກະປິຢູ່ພີ່ນ້ອງ ແຕ່ວ່າບໍ່ຕ້ອງອັນປອກກາບນະພີ່ນ້ອງ. ນີ້ ຕົວນັ້ນກໍກຳລັງເກີດນີ້ ປູກໄວ້ກໍພໍໄດ້ກິນພີ່ນ້ອງເອີຍ. ໂອ້ ໄປເບິ່ງກ່ອນນະ ຕົວນັ້ນກໍຍາວເລີຍພີ່ນ້ອງ ຄັນບໍ່ເອົາກໍມັນຊິຍາວ ຕ້ອງເອົາໄປກິນ ເພາະວ່າກໍເຫິງກິນເທື່ອໜຶ່ງ. ເທວ ສະບາຍດີລູກ ຄືນັ່ງຕາກແດດເຂົ້າຮົ່ມໄປລູກ ໄປ ໄປຍ່າງເຂົ້າຮົ່ມນຳແມ່ພີ້. ເສຍຫຍ້າກໍບໍ່ທັນແລ້ວພີ່ນ້ອງ ກົບພຸ້ນກົບພີ້ ເຮັດມື້ລະເລັກລະນ້ອຍ ຫຼົກເອົາບໍ່ມັນເສຍດອກພີ່ນ້ອງ. ມາເບິ່ງກ່ອນ ບໍ່ໄດ້ສ້າງຮອດກໍໜໍ່ໄມ້ ອັນນີ້ກໍຍາວແລ້ວເດ້ນີ້ ນີ້ສອງໜໍ່ນີ້ຍາວແລ້ວ. ກໍໜໍ່ໄມ້ກິມຊຸງຢູ່ພຸ້ນກໍແໜງມັນກະປົງຫຼາຍອັນຢູ່. ເອົາໄປກິນພີ່ນ້ອງ ເພາະວ່າມັນຫຼາຍລຳແລ້ວນີ້. ອັນນີ້ກໍຊິຍ້ອນຕັດອອກຄືກັນເທື່ອລະລຳລະໄດ ຈົ່ງຈັກສາມສີ່ລຳນີ້ກໍໄດ້ແລ້ວພີ່ນ້ອງ. ກຳລັງພໍດີ ເປັນຕາກິນນະ ພໍດີແລ້ວສ່ຳນີ້ພີ່ນ້ອງ. ຍາວຫຼາຍກະຍາວໂພດ ສ່ຳນີ້ໄປຈັກຕົ້ມສາມສີ່ໜໍ່ນີ້ກໍພໍກິນແລ້ວໄດ໋ນີ້ ຈ້ຳແຈ່ວກະປິ. ໄອ້ທິວເລ່ນໄລ່ໄກ່ຫຼິ້ນເຊີຍ ໄກ່ກະປົບເພິ່ນ ປັບໄວ້ພີ່ນ້ອງເອີຍ ເພາະວ່າຍາມຕັດຫຍ້າຈັ່ງສະບາຍໃຫ້ໄກ່ຢູ່. ແຕ່ກະປູກໄວ້ຢູ່ກົກໝາກມ່ວງ ກົກຫຍັງແຖວຂ້າງ ເພາະວ່າເປັນໝາກມ່ວງທີ່ກ້າເບ້ຍເອົາພີ່ນ້ອງ ມັນກະເລີຍນານໃຫຍ່ແດ່. ບໍ່ໄດ້ຊື້ໂຕອັນນັ້ນມາປູກ ມັນກະແພງແດ່ ກະເລີຍເອົາໂຕກ້າເບ້ຍ ຄືໝາກມີ້ໝາກຫຍັງກະເລີ່ມໃຫຍ່ໝົດເລີຍ ທາງຫຼັງເຮືອນ ທາງໜ້າເຮືອນນີ້ກະ ຊິເອົາຫວ່ານຫົວຜັກບົວຫົວແດງມາປູກຊ້ຳໃສ່ທາງນາ ຢາຍຫຍັບມາເທື່ອເລັກເທື່ອນ້ອຍ. ປູກແລ້ວຫວ່ານນີ້ຫາກກົນເອົາຂອງຕົວເອງນີ້ແຫຼະໄປປູກນຳ ປະມານໂລ 2 ໂລປາຍ. ກົນເອົາກໍໜຶ່ງ ປູກໄວ້ລະເປັນປີ 2 ປີແລ້ວມັນແຜ່ອອກໃນເຫງົາໃຫຍ່ເຕີບ. ໄປຢາຍໄວ້ທາງພຸ້ນ. ເຫັນຂອງສາວເພັດ ເຮືອນໃກ້ເຮືອນນ້ອງລາຕີນະ ຂອງລາວປູກຫຼາຍໆ ເຕັມສວນລາວເລີຍ. ຄວາມໝາຍປູກປະໄວ້ດີກວ່າເຮົາປູກອັນມັນຢູ່ພີ່ນ້ອງ ເພາະວ່າມັນພັດເຜື່ອຊິກົ່ນ ດິນເຮົາບໍ່ໄດ້ກວ້າງປານໃດ. ມັນຕົ້ນ ມັນສຳປະຫຼັງນະ ມັນບໍ່ໄດ້ຫຼາຍສ່ຳນີ້ພີ່ນ້ອງ ພໍແຕ່ກະເທີນ. ຄັນບໍ່ມີອັນປັ່ນຕ້ອງໄດ້ພັນເອົາອີກ ໄດ້ຂຸດ ໄດ້ກົ່ນ ໄດ້ຕາກອີກ. ອັນນີ້ຊິປູກແຕ່ຫວ່ານຈອດພີ່ນ້ອງ ຫວ່ານຄືຫົວຜັກບົ່ວແດງແຫຼະພີ່ນ້ອງໄວ້ ພໍໄດ້ກົ່ນ ບັດເບິດປີມາກະກົ່ນຂຶ້ນ. ເຂົາກະຂາຍໂລ 30 ຊ່ວງນີ້. ໄປທ່ຽວອອກນອກໄປ ແຕ່ເຮົາບໍ່ໄດ້ຫົດ ບໍ່ໄດ້ດູແລມັນ ປະປູກປະໄວ້ຊື່ໆ. ບໍ່ກົ່ນປີນີ້ກະປີໜ້າກະແຮ່ງແຜ່ອອກຫັ້ນນະພີ່ນ້ອງ ປູກປະໄວ້ ອາໄສວ່າໄກ່ມັນບໍ່ຂວັດຫົວມັນຢູ່ລຸ່ມ. ໄປລູກໄປ. ກໍຂ່ານີ້ກະແຜ່ຂະໜາດຂ່ານ້ອຍພີ່ນ້ອງ ໂຕນີ້ ໄດ້ກິນລຳກິນດອກມັນ. ຮະ ສຽງນົກຮ້ອງ. ຫົວຫຍ້າກະບໍ່ທັນແລ້ວຢູ່ພີ່ນ້ອງ ຫາກັນຫວ່າງນີ້ກະຫາກັນແລ້ວ ຍັງດອນນັ້ນແຫຼະ ກັບດອນທາງຂ້າງນີ້ໜ້ອຍໜຶ່ງ ທາງຂ້າງຄອກໄກ່ນີ້ໜ້ອຍໜຶ່ງ ທາງຫຼັງເຮືອນທາງຕູບນີ້ແລ້ວ ເບິດແລ້ວ. ກົກໝາກຍົມກະໃຫຍ່ແລ້ວພີ່ນ້ອງ ກຳລັງເລີ່ມໃຫຍ່. ກົກໝາກມີ້ຂ້າງຮົ້ວກຳລັງເລີ່ມໃຫຍ່ ໄດ້ຮົ້ວໄດ້ກຳແພງແລ້ວກະໄຄແນ່ພີ່ນ້ອງເອີຍ. ກົກໝາກມີ້ກົກນີ້ລອດ ປູກມາ 3-4 ປີ ປົກກະຕິຊິໄດ້ກິນໝາກແຫຼະ ແຕ່ວ່າມັນງົວກິນ ຊ່ວງໜຶ່ງຮົ້ວບໍ່ດີເດ້. ດຽວນີ້ໄຄແນ່ຮົ້ວດີແລ້ວ ມັນກະຟື້ນໂຕຂຶ້ນ ປີໜ້າປີໃນໄປມັນກະໃຫຍ່ແລ້ວພີ່ນ້ອງເອີຍ. ຂ້ອຍໄປຫຼົກຫຍ້ານີ້ແຫຼະພີ່ນ້ອງ ແຕ່ບາງມື້ກະບໍ່ໄດ້ເຮັດຊ້ຳ ໄປເຮັດວຽກແນວອື່ນແລ້ວກະແລ້ວໄປ. ຍັງແຕ່ຮົ້ວກະໄດ້ຊ່ຳນີ້ນະພໍແລ້ວພີ່ນ້ອງ. ກໍຍັງແຕ່ສາວແຫຼມນ້ອຍໂຮມເງິນໄດ້ພຸ້ນແຫຼະ ຈັກຍາມໃດຈັ່ງຊິເທຄານເອັນນ້ອຍໄວ້ ເທຄານໄວ້ສາກ່ອນ. ໂຕໃສ່ເຫຼັກໃສ່ຕາໜ່າງຂຶ້ນເທິງນັ້ນ ຍັງວ່າໃສ່ປີໃດຍາມໃດກະໄດ້ ຄັນໄດ້ເທຄານພີ່ນ້ອງເອີຍ. ເພາະວ່າຄັນບໍ່ເທຄານແລ້ວມັນຊິແຫຍະ ມັນຊິບໍ່ທົນ. ຄືເຮົາເທຄານເອັນໄວ້ເທິງໆ ຄານນ້ອຍໄວ້ຄະນີ້. ນີ້ມາສວນຜັກນີ້ ຜັກກະເລີ່ມໃຫຍ່ແລ້ວພີ່ນ້ອງ ກະເລີຍວ່າຊິຫຼົກຄັນສົ້ມ ເພື່ອຫຼົກນີ້ກະໄດ້ຫຼາຍເຕີບ ພໍກິນຢູ່ສອງສາມເທື່ອພຸ້ນແຫຼະພີ່ນ້ອງເອີຍ. ໂອ້ ພວກຜັກຂົມສາວແຫຼມນ້ອຍກະຫຼົກກິນເບິດເລີຍ ແລ້ວກະເລີຍຊິເອົາອອກແຫຼະ ເດັດເອົາຍອດໄປກິນເບິດ ບໍ່ໄດ້ຫຼົກເອົາດອກ ຊິປູກໃໝ່. ມະເຂືອກະມີແຕ່ໜ່ວຍໃຫຍ່ໆ ທາງຫຼັງສວນ ອັນນີ້ນະ ຜັກໝາກບວບກະມີແຕ່ຍອດໃຫຍ່ໆ ຂຶ້ນໆ ຄ້າງແລ້ວກະໄດ້ຫັ້ນເດ້ ພໍໄດ້ເກັບກິນ. ດອກກະຈຽວກະ ຊ່ວງນີ້ນະ ເພິ່ນກຳລັງແຕກກໍ ເລີຍບໍ່ໄດ້ອອກດອກຫັ້ນເດ້ ດອກນີ້ ດອກບໍ່ຫຼາຍປານໃດ ນັ້ນກະປະຈົນແກ່ ມັນທັນຫຼົກອອກ. ເພິ່ນກຳລັງແຕກກໍ ກຳລັງແຜ່ຊ່ວງນີ້ ຊ່ວງໜຶ່ງເປັນດອກແລ້ວ ແຕກກໍແຜ່ຄັກໆ ແລ້ວເພິ່ນກະເລີ່ມປົ່ງດອກບາດນີ້ ປົ່ງດອກຍາວເລີຍ. ມາເກັບຜັກກ່ອນບາດນີ້. ໂດຍພີ່ນ້ອງ ມາເກັບຜັກກ່ອນບາດນີ້ພີ່ນ້ອງເອີຍ ຫຼົກໆ ເອົາແລ້ວກະໄປລ້າງບາດນີ້. ປູກບໍ່ໄດ້ໃສ່ປຸຍເດ້ພີ່ນ້ອງ ອັນນີ້ກະ ແຕ່ວ່າມັນກະງາມ ກະຖືວ່າງາມຢູ່ພີ່ນ້ອງ ພໍໄດ້ກິນພີ່ນ້ອງເອີຍ ຫັ້ນເດ້ ຢູ່ໂຕມັນງາມກະໃຫຍ່ ພໍໄດ້ກິນຢູ່ພີ່ນ້ອງເອີຍ ຫັ້ນເດ້. ເອົາໄປຄັ້ນສົ້ມກິນກະແຊບພີ່ນ້ອງ ກິນກັບແຈ່ວ ຄັ້ນສົ້ມແລ້ວກິນກັບໝາກເຜັດດິບພີ່ນ້ອງ ກິນກັບແຈ່ວກັບຈຸກະແລ້ວໄປເດ້ພີ່ນ້ອງເອີຍ. ສົ້ມຜັກກະໄດ້ ຕອນມັນຍັງນ້ອຍກະເກັບໃສ່ອ່ອມໃສ່ແກງນີ້ແຫຼະພີ່ນ້ອງ ບາດນີ້ກະມັນໃຫຍ່ມາແລ້ວກະເກັບຄັ້ນສົ້ມມັນ. ຈັກໜ້ອຍຮອດຍາມຝົນຄັກໆ ນີ້ກະປູກຍາກໄດ້ຜັກແຫຼະພີ່ນ້ອງ ຕ້ອງໄດ້ເຮັດນານສູງໆ ນະບາດນີ້ ມັນຍາມຝົນນະ. ຫຼົກອອກເບິດເລີຍລະມື້ນີ້ພີ່ນ້ອງ. ງບໍ່ທັນມີແຕ່ຂີງພີ່ນ້ອງ ວ່າຊິໄປຊື້ຂີງໂຕເປັນຫົວນຳມາປູກໄວ້ຢູ່ຈັກກະຖັງ ໃສ່ຄຸໃສ່ຖັງໄວ້ຈັກຖັງຈັ່ງໃດ ພໍໄດ້ກິນໃບມັນ ໃບມັນກະໃສ່ຊຸບໜໍ່ໄມ້ ມັນຫອມຄັກພີ່ນ້ອງ ເກັບກິນກັບອັນນັ້ນອັນນີ້ກະໄດ້ ບໍ່ມີຂີງພີ່ນ້ອງ ຫົວມັນໃສ່ຊຸບຜັກ ໝົກຕຳໃສ່ກັນກັບໝາກພິກ ໃສ່ຜັກບົ່ວຫົວຫອມໃສ່ກັນ ກະຫອມຄັກ ໃສ່ຊຸບຜັກໃສ່ຫຍັງກະຫອມກະຄັກຄືກັນ ຫົວມັນກະເອືອບຊີ້ນເອືອບຫຍັງກະໄດ້ ຕົກເອົາເບິດເລີຍພີ່ນ້ອງເອີຍ ກົກກະຈຽບອັນນີ້ຊິລົກອອກຊະ ມັນຢູ່ໃນສວນຜັກ ຫົວມັນມີຢູ່ທາງນັ້ນ ມັນມີຫຼາຍຢູ່ ເບ້ຍມັນຫຼົ່ນ. ຢາກໄປຫາເຫັດພີ່ນ້ອງເອີຍ ບໍ່ໄດ້ໄປນຳໝູ່. ກຽມຢູ່ວ່າຊິເອົານ້ອງເທວໄປເຂົ້າໂຮງຮຽນ ແຕ່ປີກາຍນີ້ເວົ້າໄວ້ພີ່ນ້ອງ ຍັງບໍ່ໄດ້ເອົາໄປ ຍັງບໍ່ພ້ອມພີ່ນ້ອງເອີຍ. ຕອນນັ້ນເພິ່ນກໍຍັງນ້ອຍແດ່ ສາວແຫຼມນ້ອຍກໍອົດເອົາໄປສາກ່ອນ ເພິ່ນໃຫຍ່ແດ່. ບັດນີ້ເພິ່ນຮອດ 3 ປີແລ້ວ ປີນີ້ວ່າເດືອນ 9 ເປີດເທີມນີ້ ຊິເອົາເພິ່ນໄປເຂົ້າໂຮງຮຽນແລ້ວພີ່ນ້ອງເອີຍ. ເພິ່ນກໍຮູ້ຈັກເວົ້າໄດ້ ແລ້ວກໍປະເພດອັນເລື່ອງສ່ວນຕົວເພິ່ນ ເວລາເພິ່ນໄປອຸດຈະລະໄປຫຍັງກະ ທຳໄປອັນນັ້ນ ເພິ່ນກະໄປອຶ ເພິ່ນກະບໍ່ໄດ້ຍາກພີ່ນ້ອງ ເພິ່ນກະບອກຫັ້ນນະ ເພິ່ນເປັນເບິດເລີຍ ກະເລີຍວ່າ ກັບເພິ່ນເວົ້າໄດ້ເບິດເລີຍ. ມາເຮືອນກະພໍໄດ້ເວົ້າບອກແມ່ວ່າໄປໂຮງຮຽນເປັນແນວໃດເນາະພີ່ນ້ອງ. ກັບລົດລາງພາຫະນະ ຍານພາຫະນະຊິໄປສົ່ງເພິ່ນກະ ພໍ່ເພິ່ນ ເພິ່ນເອົາໄປວຽກຄັນໂຕໜຶ່ງນະ ສາວແຫຼມນ້ອຍກະຂີ່ຄັນໂຕເກົ່າ ໂຕພໍ່ເອົາມາໃຫ້ແຕ່ບ້ານນີ້ ກະຊິສ້ອມຊິແປງ ແລ້ວກະໄປສົ່ງເພິ່ນເອົາຫັ້ນແຫຼະ. ຄັນມື້ໃດຖືກມື້ພໍ່ເພິ່ນນັ້ນ ບໍ່ໄດ້ໄປເຮັດງານກາງຄືນກາງເວັນ ກະພໍ່ເພິ່ນໄປສົ່ງເອົາພີ່ນ້ອງເອີຍ. ໄປເຂົ້າໂຮງຮຽນກ່ອນບັດນີ້ ວ່າເດືອນ 9 ນີ້ແຫຼະເປີດເທີມໃໝ່ ຈະເພິ່ນໄປເຂົ້າປີນີ້. ໄປຮຽນໜັງສື ເພິ່ນກະຊິຮູ້ຈັກຄວາມແດ່ແລ້ວ ເຮົາບອກເຮົາຫຍັງກະຊິໄຄແດ່ ອະທິບາຍໃຫ້ຟັງວ່າໄປໂຮງຮຽນໃຫ້ເຮັດແນວນັ້ນແນວນີ້ເດີ ກະຊິໄຄແດ່ນະ ພີ່ນ້ອງກະຊິຖ້າພໍ່ຖ້າແມ່ໄດ້. ຕອນແລງແມ່ກະໄປເອົານະ ຄວາມໝາຍບອກເພິ່ນກະຊິເຂົ້າໃຈແດ່ ດຽວນີ້ເພິ່ນໃຫຍ່ແລ້ວ ເພາະວ່າອັນ ຕ້ອງເບິດມື້ນະພີ່ນ້ອງ. ຄັນວ່າສາວແຫຼມກະແຕ່ກ່ອນນະ ກ່ອນຖືພານ້ອງເທວນະ ກະເຄີຍເຮັດວຽກຢູ່ໂຮງງານຄືກັນພີ່ນ້ອງ. ສາວແຫຼມນ້ອຍກະເຄີຍເພິ່ນສົ່ງ ຈົນສົ່ງໄປຝຶກງານຢູ່ຝັ່ງໄທພຸ້ນແຫຼະ ໄປຢູ່ຊົນບູລີພີ່ນ້ອງ ແຖວອະມະຕະ ເພິ່ນເອີ້ນອະມະຕະ ມັນເປັນນິຄົມທີ່ແບບໂຮງງານໂດຍສະເພາະນະ ຢູ່ຊົນບູລີພີ່ນ້ອງ. ຢູ່ອັນ ໄປຢູ່ຫັ້ນ ເພິ່ນສົ່ງໄປໂດຍຕົງເລີຍພີ່ນ້ອງ ລວມເບິດລະ 7 ເດືອນເລີຍພີ່ນ້ອງ ໄປຢູ່ຝັ່ງໄທ. ສາວແຫຼມນ້ອຍເຄີຍໄປຢູ່ໄທ 7 ເດືອນ ຮຽນຈົບມາແລ້ວກະໄປ ເພິ່ນສົ່ງໄປເຮັດງານ ໄປຝຶກງານ ເພິ່ນເປີດໂຮງງານໃໝ່ ແລ້ວໄປຝຶກງານຢູ່ພຸ້ນ ໄປຫົກຄົນພີ່ນ້ອງ ໄປຫົກຄົນ ແລ້ວກະໄປຝຶກງານຢູ່ພຸ້ນທຳອິດ 3 ເດືອນ 3 ເດືອນແລ້ວກັບມາອີກ ມາຕໍ່ພາສປອດ ມາຕໍ່ວີຊາຫຍັງໃໝ່ຫັ້ນແຫຼະພີ່ນ້ອງ ແລ້ວກະກັບໄປອີກ 3 ເດືອນ ກັບມາແລ້ວກະກັບໄປອີກ ລວມເບິດປະມານ 7 ເດືອນແຫຼະພີ່ນ້ອງ ໄປຢູ່ຝັ່ງໄທ ຢູ່ຊົນບູລີພີ່ນ້ອງ. ກະລຶ້ງຫຼາຍເຕີບຢູ່ແຖວນັ້ນ ພີ່ໆຢູ່ຝັ່ງໄທກະລຶ້ງ ຄົນໃນໂຮງງານທີ່ເຮັດວຽກນຳກັນກະລຶ້ງເຄີຍກັນຫຼາຍເຕີບຢູ່ ຢູ່ຝັ່ງໄທ. ຄັນໄປຊົນບູລີນະເຄີຍໄປພີ່ນ້ອງ ແລ້ວກະພໍໄປໄດ້ແຖວນັ້ນນະພີ່ນ້ອງເອີຍ. ແຕ່ວ່າອັນ ບັດນີ້ຫຼັງຈາກທ້ອງຖືພານ້ອງເທວແຫຼະພີ່ນ້ອງ ແລ້ວນ້ອຍລະແພ້ທ້ອງນະ ແບບແພ້ທ້ອງ ແບບວ່າເຮັດວຽກຈົນບໍ່ໄດ້ຫັ້ນແຫຼະພີ່ນ້ອງ. ຈົນວ່າປົກກະຕິເຂົາແພ້ທ້ອງແຕ່ຕອນຖືພາແລກໆ ສາວແຫຼມນ້ອຍ ຈົນວ່າ 6 ເດືອນ ຈັ່ງແບບ ຈັ່ງເຊົາຫັ້ນນະພີ່ນ້ອງ. ກະເລີຍ ພໍ່ນ້ອງເທວກະເລີຍໃຫ້ອອກມາຢູ່ເຮືອນ ກະເລີຍວ່າ ຈຸດເລີ່ມຕົ້ນຂອງການເຮັດຢູທູບສາວແຫຼມນ້ອຍແຫຼະນັ້ນພີ່ນ້ອງ. ຫຼັງຈາກຊ່ວງນັ້ນຖືພາແລ້ວກະເລີຍບໍ່ຈັກໄດ້ເຮັດ ກະມາລອງຕັ້ງຢູທູບເອງ ນ້ອງ ຕັ້ງຢູທູບເອງ ລອງເບິ່ງ ກໍເຮັດໄປເຮັດມາຢູ່ຫັ້ນແຫຼະ ຕາມພາສາເຮັດຜູ້ດຽວ. ບັດແລ້ວຈັ່ງກັບລົງມາຢູ່ສະຫວັນພີ້ ກໍຫາຖ່າຍປອກໆແປກໆນຳເຮືອນນຳຊານນີ້ແຫຼະພີ່ນ້ອງ ຈົນເປັນປີໜຶ່ງຈັ່ງຜ່ານພີ່ນ້ອງເອີຍ ຈົນຊິເຂົ້າປີພຸ້ນແຫຼະ ຍັງບໍ່ຮອດປີ ຈັ່ງຜ່ານເກນ ຜ່ານເກນຜູ້ຕິດຕາມ ແລ້ວກໍຜ່ານເກນອັນສ້າງລາຍໄດ້ ຈັ່ງມາກອກຂໍ້ມູນສະໝັກອີ່ຫຍັງແລ້ວ ແລ້ວກໍເລີ່ມມາຖ່າຍກັບນ້ອງທົງບາດນີ້. ຫຼັງຈາກຜ່ານແລ້ວ ແລ້ວເລີ່ມມາຖ່າຍນຳນ້ອງທົງຊ່ວງນັ້ນ ແລ້ວກໍເລີ່ມມາເຂົ້າກັນເບິດຄູ່ຄົນ ແຖວນ້ອງແຫຼ ນ້ອງລາຕີ ໝູ່ນີ້ ບ່າວພາມີ ແບບນີ້ຫັ້ນນະ ເລື່ອງເຄີຍແບບຫຼັງຈາກມາຢູ່ພີ້ພີ່ນ້ອງເອີຍ. ແຕ່ເຫັນສ່ວນຫຼາຍເບິ່ງຢູ່ເພິ່ນແຕ່ໃນຄລິບແຕ່ກີ້ນັ້ນ ບັດນີ້ມາຢູ່ພີ້ກໍເລື່ອງເຄີຍຖາມໄຖ່ກັນ ຈັ່ງໄດ້ໄປຖ່າຍຄລິບນຳກັນນະພີ່ນ້ອງ. ຫຼັງຈາກເຮັດອີຫຼ້າອີເຫຼືອຕູດຖູມາແຫຼະພີ່ນ້ອງເອີຍ. ອັນ ຄືຊ່ວງອັນນັ້ນກະບໍ່ໄດ້ເຮັດວຽກ ຄວາມໝາຍນະ ບໍ່ໄດ້ເຮັດວຽກເລີຍ ແລ້ວຈັ່ງຢາກໄດ້ອ້າຍເທວມາ ຈົນອ້າຍເທວໄດ້ໃຫຍ່ເຕີບ 2-3 ເດືອນ ສົມມຸດເມືອບ້ານ ຊ່ວງຕ້ອງຖືພາເມືອຢູ່ບ້ານແຫຼະ ອ້າຍເທວໄດ້ປະມານ 3 ເດືອນ ເດືອນທີ 2 ນີ້ແຫຼະ ກໍລົງມາຢູ່ຫ້ອງເຊົ່າ ຢູ່ຫ້ອງເຊົ່າແລ້ວກໍຍ້າຍມາປຸກຕູບຢູ່ນີ້ ຢູ່ດິນບ່ອນຊື້ໄວ້ນີ້ ປຸກຕູບແລ້ວກໍມາປຸກເຮືອນຫຼັງນີ້ 7 ມື້ປຸກພ້າວນະພີ່ນ້ອງ ບໍ່ມີບ່ອນຢູ່ ແບບອາໄສແບບລູກນ້ອຍແດ່ ພໍ່ແມ່ ແລ້ວກໍບ່າວເກັ່ງເຂົາ ລຸງທາງບ້ານແຫຼະ ເຂົາອ້າຍເຂີຍ ເຂົາອາວອາທາງບ້ານກໍມາຊ່ອຍກັນແຫຼະພີ່ນ້ອງ ປຸກແລ້ວກໍຂຶ້ນຢູ່ເລີຍ ກໍຢູ່ເທົ່າຊຸມື້ນີ້ແຫຼະພີ່ນ້ອງ. ຄິດວ່າກໍດີກວ່າຢູ່ຫ້ອງເຊົ່າແຕ່ກີ້ມັນແຄບໆ ລູກມັນຍັງນ້ອຍ ກໍເກງໃຈຄົນອື່ນແດ່ພີ່ນ້ອງ ຍາມເພິ່ນໄຫ້ເພິ່ນແອບ ແລ້ວກໍເລີຍວ່າຍ້າຍມາຢູ່ພີ້ເລີຍ ເທົ່າດຽວນີ້ພີ່ນ້ອງ ມາຄ່ອຍເຮັດຄ່ອຍສ້າງໄປແນວນີ້ແຫຼະພີ່ນ້ອງ. ເລີຍຕັ້ງຫຼັກປັກຖານກໍບໍ່ທັນໝັ້ນຄົງ ບໍ່ທັນໄດ້ປານໃດພີ່ນ້ອງ ແຕ່ກໍອົດທົນສູ້ມາຈົນທຸກມື້ນີ້ ກໍທົນເອົາພີ່ນ້ອງເອີຍ ຄ່ອຍເຮັດໄປ. ດິນກະທຳອິດກະຊື້ຕອນດຽວຫັ້ນແຫຼະພີ່ນ້ອງ ກະພໍ່ແມ່ທາງບ້ານເພິ່ນກໍອອກຊ່ອຍນຳແດ່ ເຮົາກໍຕັ້ງຫຼັກປັກຖານໃໝ່ຫັ້ນແຫຼະພີ່ນ້ອງ ແລ້ວກະເຮົາກໍບືນສູ້ເອົາເອງແດ່ ແລ້ວກໍມາໄດ້ຕອນທີສອງອັນນີ້ ກໍຜ່ອນເອົາກັບພໍ່ອ້າຍເທວຫັ້ນແຫຼະພີ່ນ້ອງ ກໍເອົາເງິນຫວຍເງິນຫຍັງມາໃຫ້ຄ່າດິນແລ້ວເບິດແລ້ວ ແຕ່ວ່າເຮົາຍັງແຕ່ຈ່າຍຫວຍເພິ່ນແຫຼະພີ່ນ້ອງ. ກໍເລີຍວ່າຊ່ວງນີ້ກໍຍັງບໍ່ທັນວິດດິນ ມັນກໍເລີຍຍັງ ລູກກໍຕັດສິນໃຈຊິໄປໂຮງຮຽນແຫຼະພີ່ນ້ອງ ມີບໍ່ມີພໍໄປໄດ້ກໍໄປຊະຫັ້ນນະ ແລ້ວກໍຊິໄປຫາເຮັດວຽກ ໄປຖ່າຍຄລິບຖ່າຍຫຍັງ ພໍໄດ້ໄປຫຼາຍຂຶ້ນກວ່າເກົ່າ. ຄືຊຸມື້ນີ້ກໍມີແຕ່ຖ່າຍ ກໍເອົາລູກໄປນຳ ໄປເຮັດວຽກຊ່ອຍທາງເຮືອນແມ່ຈ້ອຍ ແຕ່ປີກາຍປີກ່ອນກໍສ່ວນຫຼາຍກໍເອົານ້ອງເທວອອງໃສ່ຫຼັງໃສ່ຜ້າແພພີ່ນ້ອງ ຍາມຖ່າຍຄລິບ ບາງເທື່ອຍາມເຮັດວຽກເພິ່ນກໍບໍ່ຄ່ອຍສໍ້ປານໃດ ເພິ່ນກໍເຮັດນຳຊ່ອຍຢູ່ນະ ກໍບໍ່ສໍ້ປານໃດ ກໍພໍເຮັດໄດ້ຢູ່ພີ່ນ້ອງ ກໍເອົາເພິ່ນໄປນຳ ເອົານ້ອງຊາຍພາມີ ນ້ອງໄພ້ກໍດຶງໄປນຳ ໄປເຮັດນຳກັນພີ່ນ້ອງ ຕັ້ງແຕ່ຊ່ວງແລກໆພຸ້ນແຫຼະພີ່ນ້ອງເອີຍ ຊ່ວຍຊູກັນມາແນວນີ້ກະເຫິງຮັກແພງກັນມາພີ່ນ້ອງ. ເວົ້າໄປແລ້ວກະສອນພື້ນໃຫ້ຟັງພີ່ນ້ອງ ເວົ້າພື້ນເວົ້າແຕ່ກີ້ ແລ້ວບັດນີ້ກະບໍ່ໄດ້ໄປເຮັດວຽກໂຮງງານເລີຍ ເພາະວ່າຄານ້ອງເທວ ແລ້ວກະບໍ່ຢາກເອົາເມືອຝາກພໍ່ແມ່ຢູ່ບ້ານ ເພິ່ນກະເຮັດຢູ່ເຮັດ ຫາຢູ່ຫາກິນໄປຜູ້ເຖົ້ານະພີ່ນ້ອງ ຄັນເອົາເມືອຝາກແລ້ວພັດ ເພິ່ນກະຍາກຫັ້ນນະ ເພິ່ນຢາກໄປວຽກໄປງານເພິ່ນກະບໍ່ໄດ້ ສົມມຸດມີວຽກມີງານແຖວກາງບ້ານ ມີງານບຸນງານສິນ ເພິ່ນກໍໄປຊ່ອຍຕາມພາສາຜູ້ເຖົ້າ ໄປນັ້ນນີ້ເພິ່ນນັ້ນແຫຼະ ເຮັດໄຮ່ເຮັດນາ ລ້ຽງງົວລ້ຽງຫຍັງ ເປັດໄກ່ໝູລາວຫັ້ນແຫຼະພີ່ນ້ອງ ແລ້ວກໍເຮັດພໍໄດ້ໃຊ້ລາວຜູ້ເຖົ້າ ເພິ່ນກໍບໍ່ເຄີຍອີງໃສ່ລູກຈັກເທື່ອຫັ້ນນະ ລູກບໍ່ມີປານໃດກໍ ເພິ່ນກໍຫາໃຊ້ແຕ່ເພິ່ນໄປຂາຍປູຂາຍຫອຍ ຕາມພາສາຜູ້ເຖົ້າຢູ່ບ້ານນາເຮົາ ບ້ານນອກເຮົາແຫຼະພີ່ນ້ອງ. ເພິ່ນບໍ່ໄດ້ອັນນັ້ນ ພໍ່ແມ່ສາວແຫຼມນ້ອຍເພິ່ນແຮ່ງສົ່ງເສີມລູກ ຄວາມໝາຍລູກໄດ້ແຮ່ງດີ ແຕ່ວ່າເພິ່ນກໍບໍ່ເຄີຍຮ້ອງຂໍຫຍັງເລີຍຫັ້ນນະ. ແຕ່ວ່າສາວແຫຼມນ້ອຍຄິດເຫັນພໍ່ແມ່ໂຕເອງ ຄິດເຫັນປູ່ຍ່າທາງບ້ານພຸ້ນກໍຄືກັນ ແຕ່ກໍເພິ່ນກໍໃຫ້ເອົາເມືອຝາກຢູ່ ແຕ່ກໍໂຕເອງກໍຄິດຮອດລູກແດ່ ແລ້ວກໍຄິດວ່າລູກຜູ້ດຽວກໍຊິອົດລ້ຽງເອົາ ໃຫ້ຮູ້ຄວາມທຸກຄວາມຍາກດ້ວຍໂຕເອງ ກໍລ້ຽງດ້ວຍໂຕເອງອີ່ຫຼີເດ້ພີ່ນ້ອງ. ຜູ້ເຖົ້າຄົນໜຶ່ງຊິຝາກກໍບໍ່ມີ ເວົ້າພື້ນນຳຍາມຢາກເຂົ້າຫ້ອງນ້ຳ ຈັກກໍຍັງບໍ່ມີຜູ້ເອົາໃຫ້ ຕອນຍັງນ້ອຍນັ້ນລ້ຽງເອງ ໂດຍສະເພາະເລີຍພີ່ນ້ອງ ຄືເຫັນພໍ່ແມ່ເຄີຍລ້ຽງເຮົາຈົນໃຫຍ່ແລ້ວນະ ກໍເລີຍບໍ່ຢາກໃຫ້ເພິ່ນທຸກນຳເລື່ອງລູກເລື່ອງເຕົ້າ ກໍລ້ຽງເດັກນ້ອຍບໍ່ໄດ້ແມ່ນງ່າຍເດ້ພີ່ນ້ອງເອີຍ. ຖ້າເມືອຝາກເພິ່ນກໍຊິບໍ່ໄດ້ກິນຮອດເຂົ້າພຸ້ນແຫຼະ ຄັນວ່າເລື່ອງເງິນຄຳອີກພີ່ນ້ອງ ເຮົາຕ້ອງສົ່ງເມືອໃຫ້ລູກ ກະຖ້າເຮົາເຮັດວຽກກໍຢູ່ລາວ ເຮົາກໍໄດ້ກະພໍໄດ້ໃຊ້ໄດ້ຈ່າຍພີ່ນ້ອງ ແຕ່ວ່າ ເພື່ອສົ່ງມາໃຫ້ລູກໃຫ້ເຕົ້າອີກ ກໍເລີຍລ້ຽງເອົາເອງນຳແດ່ ກິນນົມຕົວເອງ ຄວາມໝາຍແບບນີ້ຫັ້ນນະ. ຄັນຊິໄປຊື້ນົມກ່ອງນະ ວ້າຍ ໂຕແຮງບໍ່ໄຫວພີ່ນ້ອງເອີຍ. ແຕ່ເທິງພໍ່ອ້າຍເທວເພິ່ນກໍເຮັດງານປະຈຳຢູ່ຕະຫຼອດ ບໍ່ເຄີຍອອກ ບໍ່ເຄີຍຢຸດຈັກເທື່ອ ກໍຍັງ ຄັນໃຫ້ກິນນົມຂຸ້ນນີ້ ໂອ້ຍ ແຮງແລ້ວພີ່ນ້ອງ ບໍ່ໄດ້ຫຍັງເລີຍຊ່ວງນີ້ນະ. ອັນນີ້ຍັງບືນໃສ່ດິນໃສ່ດອນແດ່ ຍ້ອນລູກກໍກິນນົມແມ່ພີ່ນ້ອງເອີຍ. ເອົາ ເປັນຈັ່ງໃດກະຄລິບນີ້ກະມາເກັບຜັກ ແລ້ວກະເວົ້າພື້ນສູ່ຟັງພີ່ນ້ອງ. ພື້ນໄປຢູ່ຝັ່ງໄທແຕ່ກີ້ ໄປຢູ່ຊົນບູລີພີ່ນ້ອງເອີຍ. ໄປຢູ່ພຸ້ນກະເພິ່ນກະດີດີພີ່ນ້ອງ ຝັ່ງໄທນະພີ່ນ້ອງເອີຍ. ເພິ່ນນັ້ນພາໄປຫຼິ້ນໄປທ່ຽວກະພາໄປ ຍາດກັນພີ່ນ້ອງເອີຍ. ຄວາມໝາຍແບບຊຸມສາວແຫຼມນ້ອຍກະບໍ່ໄດ້ຂີ້ໂອ່ງຂີ້ຄຸຍ ກະດີນຳຊຸມເພິ່ນຫັ້ນແຫຼະ ຊຸມເພິ່ນ ພີ່ໆທາງຝັ່ງໄທເພິ່ນກໍດີນຳຫັ້ນນະ. ວັນຢຸດເພິ່ນກໍພາໄປຫຼິ້ນບ້ານຫຼິ້ນເຮືອນເພິ່ນ ແຕ່ລະຄົນນະມາຮັບເອົາໄວໆ ພີ່ນ້ອງ. ມ່ວນໆ ໄປແຕ່ກີ້ນະພີ່ນ້ອງເອີຍ. ໄປຫຼິ້ນໄປທ່ຽວແຖວບາງແສນ ແຖວອັນພັດທະຍາ ເພິ່ນກໍພາໄປແຫຼະພີ່ນ້ອງ. ຫຼາຍບ່ອນຢູ່ເພິ່ນພາໄປທ່ຽວນະ. ແຕ່ວ່າຄັນໄປຕະຫຼາດແຖວໃກ້ໆ ຕະຫຼາດລາວ ຕະຫຼາດອັນນິນຈາ ຕະຫຼາດນິນຈານີ້ໄກຢູ່ພີ່ນ້ອງ ກັບບ່ອນເຮັດວຽກເຮັດງານ. ຕະຫຼາດລາວນີ້ໃກ້ ແລ້ວກໍມີຕະຫຼາດອີກຫຍັງອີກ ໃກ້ໆກັນຫັ້ນແຫຼະ. ລຸງຜູ້ຂັບລົດທີ່ໄປສົ່ງໂຮງງານ ລາວກໍພາໄປຕະຫຼາດ ແລ້ວກໍຂາມາລະຍ່າງມາພີ່ນ້ອງ ຍ່າງມາເອງ ລາວໄປສົ່ງເດ້. ໂອ້ ເປັນທາງຜ່ານ ແລ້ວຂີ່ລົດໄປນຳເພິ່ນ ແລ້ວກໍຍ່າງກັບມາເອງ. ມ່ວນເດ້ພີ່ນ້ອງ ໄປຢູ່ຝັ່ງໄທແຕ່ກີ້. ເປັນຈັ່ງໃດກະຊິຂໍຈົບຄລິບກ່ອນພີ່ນ້ອງ ເວົ້າຫຼາຍເຕີບ. ແຕ່ສຳລັບຄລິບນີ້ກະຂໍຕົວລາພີ່ນ້ອງໄປເລີຍເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ໃຫ້ກຳລັງໃຈ. ສຳລັບຄລິບນີ້ກະຂໍລາໄປແລ້ວພີ່ນ້ອງ ສະບາຍດີ.